ໝໍແລ້ວບໍ່? ໄປແລ້ວ. ໄຂ້ມື້ຄືນນີ້ບໍ່? ໂດຍ. ໄຂ້ມື້ຄືນນີ້? ໂດຍ. ເປັນໄຂ້ມື້ຄືນນີ້ພີ່ນ້ອງເອີຍ. ໄປກວດຫາໝໍເບິດຫຼາຍປານໃດ? 300,000 ປາຍ. 300,000 ປາຍ. ໂດຍ. ເຫັນໃນຄລິບພີ່ນ້ອງ ເຫັນທາງຕູ້ຊິດເພິ່ນໄປສົ່ງຢູ່ໂຮງໝໍພີ່ນ້ອງເອີຍເນາະ. ອ້າວ ວ່າຊັ້ນພີ່ນ້ອງເອີຍເນາະ ເມື່ອວານນີ້ຄືວ່າດີໆຢູ່. ຈະວ່າຕາກຝົນຫຼາຍຈັກບໍ່? ຮະ? ໄປນັ່ງ. ເອົາ ຄືໃຫ້ກິນຂະໜົມແລ້ວຊະ? ຢາກຂະໜົມ. ອ້າວ ໄຂ້ຊິບໍ່ເຊົາແລ້ວ ໃຫ້ກິນຂະໜົມ ອົດເອົາເລີຍ. ໃຜຢາກກິນຂະໜົມ ເຊົາກ່ອນ ຢາກກິນຂະໜົມນະ. ຈັ່ງໃດເປັນໄຂ້ຂຶ້ນອີກເດ້. ບາດແຮງອັນໄຂ້ໃໝ່ຊ້ຳ ມີເພິ່ນຈັດຢູກຢາມາໃຫ້ກິນຢູ່ບໍ່? ຈັດຢູ່. ຕຽງຢູ່ຕຽງຢາມານຳພີ່ນ້ອງເອີຍ. ເອີຍຫຍັງ? ຍັງອອກຢູ່ ລືມ. ເອື້ອຍຈູລີບໍ່? ໂດຍ. ໂອ້ ເອື້ອຍຈູລີເດ້. ກັບເອື້ອຍຫຍັງເກາະທີ່ວານນີ້? ເອື້ອຍຕ້ອຍບໍ່? ເອື້ອຍຕ້ອຍ ຍັງບໍ່ຈື່ ຈື່ຢູ່ ເອື້ອຍຕ້ອຍ. ທາງຜູ້ຫຼັກຜູ້ໃຫຍ່ ທີ່ເພິ່ນຊ່ອຍນະ ຈື່ນະ ພະຍາຍາມ ແລ້ວກໍຕັ້ງມຸກຕັ້ງໃຈ ຂອບມຸກຂອບຄຸນເພິ່ນຫັ້ນແຫຼະ ເວລາອວຍພອນອວຍໄຊເພິ່ນກໍໄດ້ ເພາະວ່າເພິ່ນກໍຄິດເຫັນນີ້ແຫຼະ ເພິ່ນສົງສານລູກເຕົ້າເຮົາ ຫຼືວ່າຄອບຄົວເຮົານີ້ແຫຼະ ເພິ່ນກໍຂອບມຸກຂອບຄຸນເພິ່ນ ແລະ ພະຍາຍາມຈື່ເດີ ບ່າວຄຳຫຼ້າເດີ. ໂດຍ. ໃນເລື່ອງຊື່ທີ່ທາງຜູ້ຫຼັກຜູ້ໃຫຍ່ຫັ້ນແຫຼະ. ເອົາຄົບເລີຍແມ່ນບໍ່? ອ້າວ ພີ່ນ້ອງເອີຍ ຕັດພາບມາບັດນີ້ ພີ່ນ້ອງເອີຍເນາະ ກໍທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງ ພົບກັນຄືເກົ່າພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມື້ນີ້ກະໄດ້ເດີນທາງມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວເນາະ ຕອນນີ້ກະຢູ່ທີ່ໜ້າບ້ານເຮືອນຊານເນາະ ທີ່ດອນຕານຫຍ້າຂອງທາງບ່າວຄຳຫຼ້າເດີພີ່ນ້ອງເດີເນາະ. ມາຮອດເປັນທີ່ຮຽບຮ້ອຍແລ້ວ ບາດນີ້ພີ່ນ້ອງເນາະ ມື້ນີ້ກະທາງບ່າວແຊນຊື້ຜ້າກະຈາດມາສາມແຜ່ນພີ່ນ້ອງເອີຍເນາະ ມາແອ້ມເຮືອນຄົວເນາະ ໃຫ້ກັບທາງບ່າວຄຳຫຼ້າພີ່ນ້ອງເອີຍເນາະ. ກະພໍດີວ່າມື້ວານນີ້ກະມັນເຮັດທັນແລ້ວພີ່ນ້ອງເນາະ ພໍດີວ່າວານນີ້ກະເຄື່ອງຂອງເຮົາກະຊື້ມາຫຼາຍແລ້ວພີ່ນ້ອງເນາະ ຊື້ໄມ້ແດ່ ມີເຂົ້າແດ່ພີ່ນ້ອງເນາະ ມັນກະຫຼາຍນະພີ່ນ້ອງເອີຍເນາະ. ມັນກະມີງົບເຂົ້າມາອີກພີ່ນ້ອງເອີຍເນາະ. ເອົາ ລໍລຸ້ນນຳກັນພີ່ນ້ອງເອີຍເນາະ ວ່າທາງທີມງານຊິເຮັດຈັ່ງໃດພີ່ນ້ອງເອີຍເນາະ. ອໍ ເດີພີ່ນ້ອງເອີຍ ມາມື້ນີ້ກໍມີກະທົງກະເທີບບາດນີ້ພີ່ນ້ອງເອີຍເນາະ. ໂອ້ ເນາະ ຖືວ່າມີໝ່ອງຊົນແລະຊົນຝົນແລ້ວບາດນີ້ພີ່ນ້ອງເອີຍເນາະ. ເຈົ້າ ພີ່ນ້ອງເອີຍ ພີ່ນ້ອງເອີຍ ເຈົ້າ ເອົາ ສະບາຍດີເດີບ່າວຄຳຫຼ້າ ສະບາຍດີ ສະບາຍດີ ມາກິນນ້ອຍ ສະບາຍດີເດ້ລູກ. ເອີ ຢ່າເພິ່ນ ຢ່າເພິ່ນ ພີ່ນ້ອງເອີຍ ເປັນໄດຄືວ່າລູກບໍ່ສະບາຍ ຄືເຫັນໃນຄລິບທາງ ບໍ່ສະບາຍ ເປັນນີ້ໃດ ເປັນໄຂ້ບໍ່? ໂດຍ. ເປັນໄຂ້ພີ່ນ້ອງເອີຍເນາະ. ເອີ ໄມບໍ່ແຊນໄດ້ເນາະ. ເປັນໄຂ້ ໄປຫາໝໍແລ້ວບໍ່? ໄປແລ້ວ. ເອີ ໄຂ້ມື້ຄືນນີ້ບໍ່? ໂດຍ. ໄຂ້ມື້ຄືນນີ້? ໂດຍ. ເປັນໄຂ້ມື້ຄືນນີ້ພີ່ນ້ອງເອີຍ. ໄປກວດຫາໝໍເບິດຫຼາຍປານໃດ? 300,000 ປາຍ. 300,000 ປາຍ. ໂດຍ. ເຫັນໃນຄລິບພີ່ນ້ອງ ເຫັນທາງຕູ້ຊິດເພິ່ນໄປສົ່ງຢູ່ໂຮງໝໍພີ່ນ້ອງເອີຍເນາະ. ອ້າວ ວ່າຊັ້ນພີ່ນ້ອງເອີຍເນາະ ເມື່ອວານນີ້ຄືວ່າດີໆຢູ່. ຈະວ່າຕາກຝົນຫຼາຍຈັກບໍ່? ຮະ? ໄປນັ່ງ. ເອົາ ຄືໃຫ້ກິນຂະໜົມແລ້ວຊະ? ຢາກຂະໜົມ. ອ້າວ ໄຂ້ຊິບໍ່ເຊົາແລ້ວ ໃຫ້ກິນຂະໜົມ ອົດເອົາເລີຍ. ໃຜຢາກກິນຂະໜົມ ເຊົາກ່ອນ ຢາກກິນຂະໜົມນະ. ຈັ່ງໃດເປັນໄຂ້ຂຶ້ນອີກເດ້. ບາດແຮງອັນໄຂ້ໃໝ່ຊ້ຳ ມີເພິ່ນຈັດຢູກຢາມາໃຫ້ກິນຢູ່ບໍ່? ຈັດຢູ່. ຕຽງຢູ່ຕຽງຢາມານຳພີ່ນ້ອງເອີຍ. ພີ່ ພີ່ນ້ອງເອີຍເນາະ ມື້ນີ້ກະມາສວຍໆແດ່ ພໍດີວ່າໄປທາງແກ້ງກະເບົາ ພີ່ນ້ອງເນາະ ມື້ນີ້ກະພໍດີວ່າຈະມີວຽກທາງພຸ້ນ ພີ່ນ້ອງເອີຍ ທາງວັດສະດີກະໄດ້ເນາະ ມື້ນີ້ກະມາທາງບ່າວຄຳຫຼ້າ ມານີ້ຄືວ່າມີເຂົ້າ ມີຕຽງ ມີຕຽງ ມີເຂົ້າ ໂອ້ ມີຕຽງແລ້ວກໍມີເຂົ້າ ພີ່ນ້ອງ ມື້ນີ້ເນາະ ຜ້າຢາງ ຜ້າຢາງ ຜູ້ໃດຊື້ມາໃຫ້? ບ່າວບອດ ບ່າວບອດ ບ່າວລິ ຊື້ມາໃຫ້ມື້ນີ້ນະບໍ່? ໂດຍ ໂອ້ ພີ່ນ້ອງເອີຍ ຖືວ່າໄດ້ຮັບຂ່າວດີມື້ນີ້ເນາະ ໂດຍ ແລ້ວມີຫຍັງແດ່ນອກຈາກເຂົ້າກັບຜ້າວັດຜ້າຢາງແລ້ວນະ? ມີເຕົາແລ້ວກໍຖ່ານ ມີເຕົາແລ້ວກໍຖ່ານອີກ ໂດຍ ໂອ້ ຄັກຫຼາຍ ຄັກຫຼາຍ ພີ່ນ້ອງເອີຍເນາະ ມີເຕົາຖ່ານນຳ ຖືວ່າໄດ້ຮັບເຊີໄພ ພີ່ນ້ອງເອີຍເນາະ ຂ່າວດີມາຢ່າງລົ້ນຫຼາມ ພີ່ນ້ອງເອີຍເນາະ ມັນຈື່ບອກບໍ່ຟັງນີ້ຢ່າງ ເອົາ ບໍ່ເປັນຫຍັງ ໃຫ້ເພິ່ນຫຼິ້ນຢູ່ນີ້ແຫຼະ ເພາະວ່າເພິ່ນກະບໍ່ສຳບາຍເດ້ ກິນຢາກິນຢາແລ້ວກະໄຄແດ່ດອກ. ຝົນຕົກແຮງບໍ່ຢູ່ພີ້? ຄືເຫັນນ້ຳຫຼາຍນະ. ແຮງຢູ່. ແຮງບໍ່? ໂດຍ. ຄັກຫຼາຍ ຄັກຫຼາຍ ບາດນີ້ພີ່ນ້ອງເນາະ ມີໝ່ອງຊົນໝ່ອງເຊົາ ມີຕຽງໝ່ອງເຮັດກິນເຂົ້າແລ້ວບາດນີ້ເນາະ. ໂດຍ. ແລ້ວບາດນີ້ພີ່ນ້ອງເອີຍ ຈັ່ງໃດກໍລໍຕິດຕາມນຳກັນພີ່ນ້ອງເນາະ ວ່າເຮົາຊິພາກັນແອ້ມອັນນີ້ແຫຼະພີ່ນ້ອງເນາະ ຕະນະອັນ ປາກກະຈາດເນາະ ແອ້ມໝ່ອງຮົ້ວ ໝ່ອງເຮືອນຄົວລາວພີ່ນ້ອງເອີຍ ມື້ນີ້ເນາະ. ເຈົ້າ. ສະບາຍດີ. ໂດຍ. ເຮັດຈັ່ງໃດ ມີຫຍັງແດ່ມື້ນີ້? ຫຼາຍຢ່າງຢູ່. ຫຼາຍຢ່າງມື້ນີ້ເນາະ. ໂດຍ. ພາກັນເຮັດແຕ່ເຊົ້າພຸ້ນບໍ່ນີ້? ຫວ່າງໜຶ່ງນີ້ ຫວ່າງໜຶ່ງ ຫາກັນແລ້ວນີ້ບໍ່? ຄືວ່າແລ້ວມັນກະຫົ່ມໄປອີກກັນເດ້ນີ້. ຊ່ວຍໄດ້ຫຼາຍເຕີບ. ໂອ້ ເຂົ້າກໍເປັນກະສອບເລີຍເນາະ. ກິນເບິດບໍ່ບາດນີ້ເນາະ? ຊ່ວຍດຽວກິນ ຊ່ອຍກັນກິນເນາະ. ຊ່ອຍກັນກິນ ຊ່ອຍກັນກິນພີ່ນ້ອງເອີຍ. ຕຽງເພິ່ນກໍມີແຫຼະ. ໂອ້ ວ່າໃຫ້ຊ່ອຍກັນກິນນະ ຊິຫາຫຍັງສູ່ກິນບາດນີ້? ບໍ່ຢາກ ບໍ່ຢາກ. ໂດຍ ເອົາ ແກງໜໍ່ໄມ້ໃສ່ໝໍ້ ແກງໜໍ່ໄມ້ໃສ່ໝໍ້. ດຽວນີ້ຕ້ອງແກງໜໍ່ໄມ້ໃສ່ໝໍ້ເນາະ. ແກງໜໍ່ໄມ້ໃສ່ໝໍ້ຢ່າງດຽວໄດ້ບໍ່ຊັ້ນ? ຊ່ວງນີ້ບັດແຮງໜໍ່ໄມ້ຫຼາຍເນາະ. ໂອ້ຍເຈົ້າ. ໜໍ່ໄມ້ໄດ້ຊ່ວງນີ້ເນາະ. ເຫັດເດ້ ເຫັດປວກ ເຫັດກໍມີຢູ່ ແຕ່ບໍ່ມີເວລາໄປ. ແຕ່ໃດວະ ອັນນ່າ ທາງເຂົາເຈົ້າ ກໍມີຄືກຸດ. ເຫັດປວກ ເຫັດປວກຈິກ ເຫັດລະບຸ. ເຂົາເຈົ້າຊ່າກັນຢູ່ບໍ່ທາງນີ້? ມີ ພໍເຫັນຢູ່ ເຫັດລະບຸຂອງຫຼາຍເດນີ້. ແມ່ນບໍ່? ໂດຍ. ເຫັດລະງູກແມ່ນຫຼາຍກວ່າໝູ່. ໂດຍ. ບໍ່ໄດ້ ຊ່າຢູ່ເນາະວ່າອອກແລ້ວ. ເຂົາຫິ້ວກາຍຫວ່າງໜຶ່ງນີ້ກໍເຄິ່ງຖົງຢາງ. ໂອ້ຍ ເຫັດລະງູກ ຍັງບໍ່ໄດ້ກິນຮອດໝາຍປີ ທຳໄດ້ປີນີ້ຂ້ອຍ. ເນາະ. ພຸ້ນແຫຼະພີ່ນ້ອງເອີຍ. ດຽວສັກມື້ສັກໃດຈັ່ງວ່າກັນອີກເທື່ອ. ເຂົາຫາເບິດກ່ອນຈັ່ງໄປຫາເນາະ. ກິນເຂົ້າກັບຫຍັງມື້ນີ້? ຈັກ ຈັກຫຍັງ. ບໍ່ຮູ້. ລາງເທື່ອກໍຊິທອດໄຂ່. ລາງເທື່ອກໍທອດໄຂ່. ໂດຍ. ທອດໄຂ່ໂຊສີມືບໍ່ມື້ນີ້? ທອດໄຂ່ໃສ່ໝໍ້ ໃສ່ໝໍ້ອີກແລ້ວ. ແມ່ນໆໆ ຖືກຕ້ອງແລ້ວ ຖືກຕ້ອງແລ້ວພີ່ນ້ອງເອີຍ. ອໍ ໂຕ ໄດ້ມາຄັກເນາະ. ມາເຂົ້າແລ້ວບໍ່ບັດ? ຍັງ. 5 ໂມງເລີຍ. ໄປ ມາໄວແລ້ວ ມາໄວເລີຍ. ຊິ ພາຍໃນຢູ່ ພາຍໃນຢູ່ອັນນີ້ ຄືເກົ່າເຮົາຫັ້ນແລ້ວ. ຄືເກົ່າບໍ່? ມາເລີຍ ຄືວ່າຢາກໃຫ້ກິນຊ່ອຍຢູ່. ວ່າຈັ່ງໃດ ເນາະ. ມາແລ້ວເມືອປະກໍບໍ່ໄດ້ເດ້. ມາແລ້ວຫຼັງ ພີ່ນ້ອງເນາະ ຜູ້ມາເບິ່ງກ່ອນ ເພື່ອມີຕົງມີເຕົາພີ່ນ້ອງ. ຍັງຊັ້ນ ຍັງສອບດຳນີ້. ໂອ້ ຖ່ານບໍ່? ເມືອມາບືນເສດຫຼັງກະທ່ອມນະ. ຄົນໄມ່ເອົາຖ່ານວ່າຊັ້ນ ບໍ່ຄຳລະ. ອັນໃດກໍ ໜັງ ໜັງ ມີໜັງບໍ່? ເມືອບືນເນາະ ເຂົາຈະມາ ເຂົາຈະມາ. ເນາະ ບໍ່ ແຕ່ບໍ່ຢາກມາແທ້ ເວົ້າຄຳລະຊິເສກໜັງກະທ່ອງ. ໂອ້ ກຳລັງເກັບໄດ້ຢູ່ເດ້ ມີແລ້ວວະ. ແຕ່ວ່າໜັງເຄັມໝົດກໍວ່າໄປຢ່າງເນາະ. ເສກກໍບໍ່ໄດ້ເດ້ ມື້ນີ້ບໍ່ມີເວລາໄປ. ເວລາໄປເນາະ. ໝໍ້ກະທະນີ້ຕຳໜ້າຜາກປົກນີ້ເນາະ. ຕ້ອງ ປ່ຽນໄວ້ບ່ອນຊະແລ້ວ. ພີ່ໄວ້ແຈ ພີ່ ແຈນີ້ກໍໄດ້ນີ້ ໃຫຍ່ໃນບໍ່ຈິດ ໃຫຍ່ກ່ອນ ໃຫຍ່ກ່ອນ ນີ້ກໍໄດ້ນະນີ້ ປະກອບໄວ້ ນັ້ນແຫຼະ. ອ່ະ ນີ້ກໍໄດ້ ເອົາ ໃຫ້ລາວມາຕອກປູຫ້ອຍນີ້ກໍໄດ້ເນາະ. ແມ່ນໆໆ ໂອ້ ຄັກແລ້ວພີ່ນ້ອງເອີຍ ບາດນີ້ເນາະ ໂຕະຕຽງ ໂຕະ ໂອ້ ຄັນຕຽງແບບ ຖ້າແມ່ໂຄນ້ອຍ ອໍ ເພິ່ນໄຂ້ພີ່ນ້ອງມື້ນີ້ເນາະ. ໂອ້ ມານີ້ເຕັມຕຶ້ງເນາະ. ອໍ ໂຕະ ພີ່ນ້ອງເນາະ ເຂົ້າ ເຂົ້າ ໄປ ມາໄປໃສບາດນີ້? ບໍ່ໄດ້ປະໄວ້ນີ້ບໍ່? ຕິໂຕ ພີ່ນ້ອງເອີຍ. ທາງບ່າວຄຳຫຼ້າ ບໍ່ບອດບໍ່? ບໍ່ບອດກໍຢູ່ບໍ່? ໂດຍ ຢູ່ຕິດນັ້ນກໍກິນໜ້ອຍດຽວໜຶ່ງ. ເວີຍ ນັ່ງກິນຢູ່ນີ້ເລີຍ ບໍ່ແລງ ພີ່ນ້ອງເອີຍເນາະ ຊຸມໆຫົວແຊວ. ໂຕ ຈື່ຢູ່ບໍ່ ທາງຜູ້ຫຼັກຜູ້ໃຫຍ່ເພິ່ນຊື້ມາໃຫ້ນີ້ ຊື່ເພິ່ນ? ຮະ? ລືມຊື່ເພິ່ນ? ຫາກໍເວົ້າເທື່ອໜຶ່ງລືມ. ເຈົ້າພະຍາຍາມເດີ. ໂດຍ. ພະຍາຍາມຈື່ຊື່ຜູ້ໃຫຍ່ທີ່ເພິ່ນຊ່ອຍຫັ້ນແຫຼະ. ໂດຍ. ບັດຂອບຄຸນກະຈື່ທາງຜູ້ຫຼັກຜູ້ໃຫຍ່ເພິ່ນນີ້ແຫຼະ ຄິດເຫັນເພິ່ນ. ເຂົາເອີ້ນຫຍັງ ບຸລິບໍ່? ຮະ? ເອື້ອຍຫຍັງ ຈັກເອື້ອຍຫຍັງວະ? ເອື້ອຍຫຍັງ? ຍັງອອກຢູ່ ລືມ. ເອື້ອຍຈູລີບໍ່? ໂດຍ. ໂອ້ ເອື້ອຍຈູລີເດ້. ກັບເອື້ອຍຫຍັງເກາະທີ່ມື້ວານນີ້? ເອື້ອຍຕ້ອຍບໍ່? ເອື້ອຍຕ້ອຍ ຍັງບໍ່ຈື່ ຈື່ຢູ່ ເອື້ອຍຕ້ອຍ. ທາງຜູ້ຫຼັກຜູ້ໃຫຍ່ ທີ່ເພິ່ນຊ່ອຍນະ ຈື່ນະ ພະຍາຍາມ ແລ້ວກໍຕັ້ງອົກຕັ້ງໃຈ ຂອບຄຸນຂອບຄຸນເພິ່ນຫັ້ນແຫຼະ ເວລາ ໂດຍ ອວຍພອນອວຍໄຊເພິ່ນກໍໄດ້ ເພາະວ່າເພິ່ນກໍຄິດເຫັນນີ້ແຫຼະ ເພິ່ນສົງສານລູກເຕົ້າເຮົາ ຫຼືວ່າຄອບຄົວເຮົານີ້ແຫຼະ ເພິ່ນກໍ ໂດຍ ຂອບຄຸນຂອບຄຸນເພິ່ນ ແລະ ພະຍາຍາມຈື່ເດີ ບ່າວຄຳຫຼ້າເດີ. ໂດຍ. ໃນເລື່ອງຊື່ທີ່ທາງຜູ້ຫຼັກຜູ້ໃຫຍ່ຫັ້ນແຫຼະ. ຄິງມັນຮ້ອນບໍ່? ເຢັນແລ້ວເດ. ໄຂ້ແຕ່ຄືນນີ້ບໍ່? ໄຂ້ຄືນ. ວ່າຊິພາໄປຫາໝໍກັບນັ້ນເນາະ. ໂດຍ. ບໍ່ມີລົດມີລາງອີກເນາະ. ຝົນຕົກ. ຝົນກໍຕົກອີກ. ໂດຍ. ພີ່ນ້ອງເອີຍ ຝົນຕົກກໍໄປກໍຖ້າຝົນຖ້ວຍກ່ອນ. ຖ້ວຍກຳລັງໄປຢືມລົດ ພໍດີເຂົາຕຸສິດມາ ພໍດີເນາະ. ໂດຍ. ມາພໍດີແລ້ວພີ່ນ້ອງເນາະ ທີ່ວ່າໄປ ໄປວ່າ ຫາແພດຫາໝໍທັນເນາະ ຊັ້ນພໍແຮງເດັກນ້ອຍອັນຕະລາຍເດ້. ເດັກນ້ອຍບໍ່? ໄປຢູ່ໂຮງໝໍອັນນີ້ແລ້ວວະ ຢູ່ບ້ານເດືອ. ເປັນຈັ່ງໃດ ເພິ່ນເຮັດຫຍັງແດ່? ສັກຢາ ເດັກຈະກິນ ມີເຈັດ ມີເຈັດ. ຄືໃນເລື່ອງກິນເຫັດກິນຢາເພິ່ນກິນໄດ້ບໍ່? ໂອ້ຍ ແຄະ ແຄະບໍ່? ແຄະເນາະ. ໂອ້ ພີ່ນ້ອງເນາະ ແຄະເດ້. ເພິ່ນບໍ່ໄດ້ແຕ່ງມາໃຫ້ບໍ່? ແຕ່ງມາຢູ່ ແຕ່ງມາຢູ່ເນາະ. ຈັກຊິກິນໄດ້ບໍ່ກິນບໍ່ໄດ້. ເອີຍ ໄປແຂ່ງຝົນບໍ່? ແຂ່ງຝົນມື້ວານນີ້ບໍ່? ຢ້ານແມ່ນ ມີສ່ວນຢູ່. ຂະໜົມໂຕຢ່າພາກິນເດີຫຳເດີ. ສອງມື້ແລ້ວ ແຂ່ງຝົນ ແຂ່ງຝົນສອງມື້ແລ້ວ ແຮ່ງເນາະ. ເດັກນ້ອຍມັກຄືຫຍັງກັບນ້ຳນີ້ເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ຖືວ່າຜ້າກະຈາດເຮົານີ້ເດ້ພີ່ນ້ອງເນາະ ສາມແຜ່ນ. ໂດຍ. ຍັງບໍ່ໄດ້ເອົາມາໄວ້ເນາະ. ໂຕ ເຫັນວ່າກັບລາວ ນີ້ເລີຍ ກອງເອົາໄວ້ນີ້ໄດ້ບໍ່? ຈັກໜ້ອຍຈະເອົາໃຫ້ໃໝ່ນີ້ເລີຍ. ຈັກໜ້ອຍກໍໄດ້ ກອງມາໄວ້ ກອງມາໄວ້ຄືເກົ່າ. ໄປ ເອົາມາໄວ້ ຊ່ອຍກັນກັບບ່າວຄຳຫຼ້າ ຫາມມາໄວ້ລຽງໝ່ອງດຽວກັນເລີຍ. ນີ້ແຫຼະພີ່ນ້ອງເອີຍເນາະ ຄືເພິ່ນເອົາເນາະ ຍັງບໍ່ໜັກ ຕອກ ອັນນີ້ ໂທ້ FC ເພິ່ນກໍຄອມເມັນກັນເຂົ້າມາຢູ່ພີ່ນ້ອງເອີຍເນາະ ບໍ່ໃສ່ຝາອັນແຜ່ນຝາຢາງ ອັນໃນເລື່ອງກະຕ໊ອບຂອງບ່າວຄຳຫຼ້ານີ້ບໍ່? ແມ່ນ ແຕ່ວ່າເຮົາກໍເອົາ ອີງຕາມງົບ ອີງຕາມອັນນັ້ນເນາະ. ອັນນີ້ບໍ່? ນີ້ບໍ່? ພໍດີບໍ່ນີ້? ຕັ້ງຂຶ້ນເບິ່ງດູຫາ ລອງມາເບິ່ງດູຫາ ຕັ້ງຂຶ້ນເບິ່ງດູຫາ. ບໍ່ ຕັ້ງເບິ່ງເລີຍ ໄມ້ນະ ໄປຫາຕັດເອົາໄມ້ຈັ່ງໄພກໍໄດ້. ເຮົາຕ້ອງມີການແທກເດ້ເນາະ. ແທກແລ້ວກໍຈັ່ງຕັດອອກ. ເອົາ ພີ່ນ້ອງເອີຍ ສຸດຍອດ. ບໍ່ຄະນະ ຍົກໂປ້. ໂອ້ ຄັກໆໆໆເນາະ. ຊິກະເທີນເນາະ. ມັນສູງແບບກະເທີນ ແຕ່ວ່າເຮົາກໍຕ້ອງຕັດເອົາຫັ້ນແຫຼະ. ຕັດຕ້ອງ ເທວ່າຈິນະ ນີ້ຍາກແລ້ວເປັນເນາະ ຈັກໝໍ້ ເນາະ. ຊິກຕົວນັ້ນ ຊິກຕົວນັ້ນມາຢູ່ເຈາະພີ້ ໄປຕັດໃສ່ຕົວນັ້ນກັບຕົວນີ້ນະ. ໄດ້ ໄດ້ຄືກັນ ໄດ້ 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 ຈັ່ງວ່າກັນ. ເຮົາເບິ່ງອັນນັ້ນເອົາ ເບິ່ງວ່າມັນຊິໄປຢູ່ໃນແນວທາງໃດເນາະ. ໂດຍ. ຕົວນີ້ຈັ່ງໃດ ມັນບໍ່ເຫຼືອບໍ່? ມັນເຫຼືອກໍບໍ່ເປັນຫຍັງ ເຫຼືອໄວ້ນະດີ. ຮະ? ຊິໃສ່ໃສ? ແຕ່ວ່າແນວໃດກໍໄດ້ ຫາອີງຕາມນະ ພິຈາລະນາກັນ. ແມ່ນ. ໄປທາງໃດ? ອຶບ ມາພີ້ແຫຼະ. ອ້າວ ພີ່ນ້ອງເນາະ ຍ້າຍຜ້າກະຈາດຕຽມໄວ້ ຈັກໜ້ອຍກໍອາດຊິພາກັນເຮັດ ພີ່ນ້ອງເອີຍ. ແມ່ນ ຊິພາກັນເຮັດ ໃຊ້ຜ້າກະຈາດໃຫ້ກັບບ່າວຄຳຫຼ້າ. ຊ່ວຍກັນເຮັດວຽກນຳມື້ນີ້. ແມ່ນ. ໄດ້ເນາະ ບໍ່ຄັນລະ ຕົວນີ້ຊິໃສ່ຕົວນີ້ ໃສ່ທາງນີ້ ຊິບໍ່? ພຸ້ນແຫຼະກໍຍັງຊິ ໄປໃສລະ? ໂອ້ ໄປວຽກເພິ່ນ. ພຸ້ນແຫຼະ ເຮົາກໍຍັງຊິໃຫ້ໄມ້ເສັ້ນເຮົາມື້ວານນີ້ເບິດບໍ່ ບໍ່ສະຕິ? ເບິດແຫຼະ ເບິດພໍດີເລີຍ ຕ້ອງໄດ້ໄປຂໍໄມ້ເພິ່ນເດ້ ມາຕອກໄມ້ໄຜ່ໄມ້ຫຍັງ. ນີ້ໄມ້ຈັງໄຜ່ ບໍ່ເອົາເດີ ຜູ້ເກົ່າ ໄປຫາບ່ອນໃໝ່ບັດນີ້. ນີ້ນຳລາວນີ້ບໍ່ມີບໍ່? ໄດ້ຢູ່ມັ້ງເນາະ. ນຳຈັກລຳຈັກໄຫຼນີ້ນະ. ລຳໄຫຼເນາະ. ແມ່ນ. ເນາະ. ຫຼືວ່າມັນມີໄມ້ອ່ອນຫຼາຍບໍ່? ກໍຕ້ອງຄົ້ນຄວ້າເບິ່ງ. ຄັນບໍ່ມີນັ້ນກໍຫາໄມ້ຕອກແກ່ທຳມະດານີ້ແຫຼະ ຄັນວ່ານັ້ນກໍເນາະ. ໂອ້ຍ ໄມ້ແຖວໄມ້ກົມນະ. ໄມ້ກົມໆ ແລ້ວຕອກແນບເອົາ. ໄມ້ກົມແຖວປ່ານີ້ໜ້າຈະໄດ້ຢູ່. ເຮັດໄປຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ເຮັດໄປ. ໂຕ ທັງເຮືອນຄົວ ແຕ່ວ່າໂຕນັ້ນນະ ເພິ່ນຕອກຄັກແລ້ວພີ່ນ້ອງເນາະ ເປັນສາຍຢາງ ແລະ ຄືຊິບໍ່ໄດ້ເອົາອອກດອກ. ອອກບໍ່ໄດ້. ຄືອອກບໍ່ໄດ້. ວັນນີ້ກໍຕອກໃຫ້ຄັກແນ່ເລີຍນະ. ຕອກຄັກແນ່ໃດພີ່ນ້ອງ. ແມ່ນກວ່ານະ ທາງໃນກໍຕອກ ທາງນອກກໍຕອກພີ່ນ້ອງ. ທາງໃນກໍຕອກ ທາງນອກກໍຕອກ ແລະ ບໍ່ເປັນຫຍັງດອກພີ່ນ້ອງເນາະ ເພາະວ່ານີ້ຄືເປັນບ່ອນພັກບ່ອນເຊົາຊົ່ວຄາວເດີພີ່ນ້ອງເດີ ຈົນວ່າ FC ເພິ່ນຍັງບໍ່ທັນຮູ້ເນາະ. ໂດຍ. ບ່ອນເຮັດຢູ່ເຮັດກິນເຮົາຊົ່ວຄາວ ຄືເຮົາຮູ້ກັນມາແຫຼະ ເພາະວ່າທາງອ້າຍເພິ່ນໄດ້ສັ່ງເສົາບ້ານເສົາເຮືອນເປັນທີ່ຮຽບຮ້ອຍແລ້ວ. ໂດຍ. ແຕ່ມັນແດດແຫຼະ ມາເອົາມາ ແລ້ວກະເລື່ອງວາງແຜນຊິເຮັດເຮືອນຫຼັງໃໝ່ນີ້ກະຍັງບໍ່ຮູ້ເທື່ອ ເພາະວ່າເລື່ອງງົບເລື່ອງປະມານນີ້ກະຍັງບໍ່ທັນມີພີ່ນ້ອງເອີຍເນາະ. ໂດຍ. ເລື່ອງບ້ານໃໝ່ເນາະ ເລື່ອງບ້ານໃໝ່ຂອງທາງບ່າວຄຳຫຼ້ານີ້ກະຖືວ່າພັງເບິ່ງໄປອີກ ເພາະວ່າໃນເລື່ອງງົບປະມານເນາະ ບ່າວສາລີເນາະ. ໂດຍ ໂດຍ. ງົບປະມານ ຄືສ່ວນນີ້ນະເປັນບ່ອນເຮົາເຮັດຢູ່ເຮັດກິນ ບ່ອນຊົ່ວຄາວ ໂດຍ ກ່ອນພີ່ນ້ອງເອີຍເນາະ. ກໍຈັ່ງວ່າ ເອົ້າ ຄືຊິແມ່ນບ່ອນຫັ້ນແຫຼະ ແລ້ວກໍຊິ ໃນໝ່ອງໂພນຫັ້ນແຫຼະ ພາກັນຂຸດພາກັນເຈື່ອນຫັ້ນແຫຼະພີ່ນ້ອງເອີຍເນາະ. ອັນນີ້ບໍ່ເພິ່ນພາກັນນັ້ນເນາະ. ເອົາ ເຮົາມາເບິ່ງພີ້ກ່ອນກໍໄດ້ ບໍ່ສາລີ. ມາຕິດຂຸດຈັກບາດຈັກໃດ. ຈະພໍໄດ້ພູດບໍ່? ແມ່ນ ພໍໄດ້ພູດໄດ້ມື້ນັ້ນນະ. ຈະໄດ້ແລ້ວບໍ່? ໄດ້ ໄດ້ ໄດ້. ອັນນີ້ແຖວໆນີ້ມັນເປັນຫຼຸມເນາະ. ແມ່ນ ໃນເລື່ອງທີ່ວ່າເຮັດເຮືອນນີ້ ຂ້ອຍວ່າຕ້ອງເອົາດິນມາຖົມ. ດິນໃສ? ຍາມນີ້ຊິມີດິນບໍ່? ບໍ່ມີບໍ່? ຄຶດໜັກເດີຕົວນີ້ເດີ. ຍາມຝົນເນາະ. ຖ້າເຮັດຍາມຝົນນະ ເຮົາຕ້ອງເອົາດິນຊາຍ ເນາະ. ດິນຊາຍ. ແມ່ນຢູ່. ແມ່ນໆ ພີ່ນ້ອງເອີຍເນາະ ແຕ່ວ່າ ດິນຊາຍບັດແພງບັດ. ເອົ້າ ເອົ້າ ໄດ້ແລ້ວບໍ່ນະ? ເອົາແຫຼະພີ່ນ້ອງເອີຍ ມາຂຸດກ່ອນບາດໜຶ່ງຊິໄປ. ໂອ້ ບໍ່ມີຂີ້ເຂັບ ໝູດິນເນາະ. ໂອ້ ຂຸດໂພນຊິແຫຼະພີ່ນ້ອງເອີຍເນາະ. ດຽວຊິເອົາອອກອັນນີ້ເນາະພີ່ນ້ອງເນາະ ເອົາອອກ. ບ່ອນເຮືອນບ່ອນຊານກໍຊິຢູ່ແຖວນີ້ແຫຼະ ເຊື່ອມກັນກັບເພິ່ນນີ້ແຫຼະເນາະ. ແມ່ນ ໆ ຢູ່ທາງຂ້າງຫຼັງ ຈະເປັນ ມັນກວ້າງເດ້ບໍ່ສາລີເນາະ. ແມ່ນ ຈະເປັນຫຼັງບ້ານ ເປັນຫຼັງບ້ານ ບ່ອນປູກຫັ້ນປູກນີ້ເນາະພີ່ນ້ອງເນາະ. ເອົາຫວ່າງນີ້ເລີຍແມ່ນບໍ່? ບ່ອນເຮືອນຊານດັນແປ້ນໃໝ່ພີ່ນ້ອງເອີຍເນາະ. ໂອ້ ສະບາຍດີເນາະ ໄປຕັດໄມ້ໃສນີ້? ຂໍຂອງເຂົາເຈົ້າ. ເຂົາເຈົ້າກໍໃຫ້ເຂົາກໍເນາະ. ຂໍເຂົາກໍໃຫ້ເນາະ. ນີ້ແຫຼະພີ່ນ້ອງ. ເຮີ້ຍ ເຂົ້າຫ້ອງນ້ຳຄືເຂົ້າໄວແທ້ວະ ເຂົ້າໄວແທ້ວະ ເຂົ້າຫ້ອງນ້ຳ. ເອົາ ລອງເບິ່ງດູ ລອງເບິ່ງ ບໍ່ຈິດລອງກ່ອນກໍໄດ້ເນາະ. ໂອ້ ແຮງດີແທ້ບໍ່ຈິດບໍ່? ໂອ້ຍ ນ້ຳຈິ້ມຈົກນີ້ເຮັດເອງບໍ່ນີ້? ເຈົ້າເຮັດ ກໍເຈົ້າເຮັດໃຫ້ ກໍເຈົ້າເຮັດໃຫ້ນະ. ເຂົ້າຢູ່ໄດ໋ເຮີ້ຍເນາະເຮີ້ຍ. ໂອ້ ມື້ນັ້ນຂຸດຫອບເຕີບມື້ນັ້ນຂ້ອຍ. ໂອ້ ຄັກເນາະ ແຕ່ວ່າຢາກແຂງເນາະເຮີ້ຍ. ແຂງເອົາໄວ້ກ່ອນ ຜູ້ທຳ. ນີ້ ເຮົາຕ້ອງເຈື່ອນໂຕນີ້ ນີ້ເດ້ ເຈື່ອນເທິງມັນນີ້ ລອງເບິ່ງດູ ໂຊສີມືກ່ອນ. ລອບເຊົ້າໆ ຄັນຝົນບໍ່ຕົກຍັງຊິມາຫາແຕ່ເຊົ້າດອກ ບໍ່ຈິດກໍໄດ້. ເພາະວ່າມັນຝົນຕົກເດ້ຊ່ວງນີ້ນະ. ກໍຊິໄດ້ມາເຈື່ອນໂພນຊ່ອຍກັນນີ້ນະ ເນາະ ບໍ່ຄຳນະ ຄືປານຄະນາເນາະເຮີ້ຍ. ຖ້າຂຸດແບບນີ້. ໂອ້ ຄືເຈີກົບໃຫຍ່ນີ້ອວບ. ມີຊິບໍ່? ເຈົ້າເຈື່ອນໂພນເຮັດປວກບໍ່ຈັກເຮີ້ຍ ເອົາຢູ່ບໍ່ແສນ ບໍ່ແລ້ວ. ໂອ້ ໄດ້ເລື່ອງຢູ່ເດ້ ຄັກພີ່ນ້ອງເອີຍເນາະ. ຖືວ່າມື້ນີ້ກະຢູ່ບ່ອນບ່າວຄຳຫຼ້າເພິ່ນພີ່ນ້ອງເອີຍເນາະ. ມື້ນີ້ເຈື່ອນໄປແລ້ວມື້ນີ້ເນາະ ແມ່ນເບິດແລ້ວນີ້ເນາະ. ໂດຍ ເດີ ໃຄຢູ່ດອກ ເພິ່ນມີຂ່າວດີເນາະ. ໂດຍ ເພິ່ນມີຂ່າວດີ ເພິ່ນມີກຳລັງໃຈເວີຍ. ເລື່ອງບ້ານໃໝ່ນີ້ເປັນຈັ່ງໃດ? ເລື່ອງເສົາ ອ້າຍລາວວ່ານີ້ແຫຼະ ກໍເວົ້າຢູ່ບໍ່? ເລື່ອງເສົາ ເສົາ ເຮືອນເສົາຊານນີ້ແຫຼະ. ວ່ານີ້ແຫຼະ. ມັນແດດ ມັນແດດພຸ້ນບໍ່? ແດດ ແດດຈັ່ງຊິໄດ້ຊ່າງເຂົ້າມາເນາະ. ເພາະວ່າຊ່ວງນີ້ມັນຝົນຕົກພີ່ນ້ອງ ຝົນຕົກທາງເປື້ອນຍາກ. ແຕ່ວ່າລົດເບົາເຮົາກໍຍັງພໍແຮງຫັ້ນນະ ລົດໜັກບໍ່ແຮງ. ເພິ່ນເວົ້າບໍ່ເປັນເຮືອນຊົງໃດກໍ? ຈັກ ມັນບໍ່ ຊົງໂມເດີນ ຊົງໂມເດີນເນາະ. ເພາະວ່າເສົາດິນໄດ໋ເນາະ ບໍ່ສະດີເນາະ. ແມ່ນ ເສົາດິນຊົງໂມເດີນ ເປັນຊົງໂມເດີນ. ເພາະວ່າອັນນີ້ຄືຈຸດປະສົງຂອງຜູ້ໃຫຍ່ເພິ່ນ ທີ່ວ່າຊື້ເສົາມາແບບນັ້ນ ແລ້ວພີ່ນ້ອງເຮົາກໍຊິໄດ້ເຮັດໄປຕາມເສົາ. ໂດຍ ແຕ່ວ່າຊິເອົາເປັນແບບໃດກໍອີງຕາມຜູ້ຫຼັກຜູ້ໃຫຍ່ເພິ່ນເນາະ. ໂດຍ ເພິ່ນເຮັດໃຫ້ແບບໃດເຮົາກໍເອົາແບບນັ້ນ. ລະຫວ່າງໄມ້ເຊຣາແບບຄືເຮືອນນັ້ນກໍໄດ້ ພີ່ນ້ອງເອີຍເນາະ. ໂດຍ ແອ້ມໃສ່ໄມ້ເຊຣາ ກໍຄືຊິບໍ່ເປືອງຊ່ຳປູນເນາະ. ໂດຍ ຖ້າໃສ່ປູນມັນກໍແໜ້ນໜາເກີນໄປອີກເນາະ ມັນກໍສົມກັບລາຄາມັນຫັ້ນແຫຼະ ພີ່ນ້ອງເອີຍເນາະ. ເຂົ້າທ່າ ເຂົ້າທ່າ ເອົາ ໄປ ບັດນີ້ກໍໃຫ້ໄມ້ເຈົ້າວ່າເອົາມາ ມັນເປັນໃດ? ໄປ ພໍກ່ອນ ພໍກ່ອນ ມື້ໜ້າພາກັນຂຸດແຕ່ເຊົ້າ. ເມື່ອຍບໍ່? ບໍ່ຈິດ ດຽວຂ້ອຍຊິໄດ້ຈົບຄລິບກ່ອນຂ້ອຍ. ໂອ້ ພີ່ນ້ອງເອີຍເນາະ ຂ້ອຍທາງວາສະດີກໍຊິໄດ້ຈົບຄລິບຊະກ່ອນ ພີ່ນ້ອງ ຜິດພາດປະການໃດເນາະ ຂໍໂທດຂໍອະໄພເດີພີ່ນ້ອງເດີເນາະ. ເອົາ ຈົບຈາກຄລິບນີ້ເນາະ ຄລິບໜ້າກໍຊິໄດ້ພາກັນເຮັດອັນເຮືອນຄົວຂອງທາງບ່າວຄຳຫຼ້າຕໍ່ ພີ່ນ້ອງເນາະ ເຂົ້າຝາມື້ນີ້ ພີ່ນ້ອງເອີຍເນາະ. ອຳລາໄປກ່ອນເດີພີ່ນ້ອງເດີເນາະ ສະບາຍດີ ດີມີແຮງເບິດທຸກຜູ້ທຸກຄົນ ພີ່ນ້ອງເອີຍເນາະ ສະບາຍດີເດີພີ່ນ້ອງເດີ.